ຂໍສະແດງຄວາມນັບຖື ແລະ ຮັກແພງນຳ. ຮຽນເຊີນທ່ານຜູ້ອາວຸໂສ, ທ່ານສຸພາບສະຕີ, ສຸພາບບຸລຸດ, ເພື່ອນສະໜິດມິດສະຫາຍ, ນ້ອງນຸ່ງລູກຫຼານ, ຊົນຊາວລາວທຸກທົ່ວໜ້າທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າຊື່ ສ ອາຄົມ ຊຶ່ງໄດ້ຮັບມອບໝາຍໃຫ້ເປັນປະທານຈັດງານປີໃໝ່ລາວປະຈຳວັດລາວຊາວພຸດ ໃນ ພ.ສ. 2559. ຂ້າພະເຈົ້າເອງມີພ້ອມຄອບຄົວ ມີຄວາມພູມໃຈ ແລະ ກໍດີໃຈ ທີ່ໄດ້ຮັບກຽດຈາກຄະນະກຳມະການພະສົງອົງຄະເຈົ້າ ໄດ້ມອບໝາຍໃຫ້ຂ້າພະເຈົ້າເປັນປະທານຈັດງານໃນຄັ້ງນີ້. ຂ້າພະເຈົ້າມີຄວາມດີອົກດີໃຈທີ່ມີໂອກາດໄດ້ເຊີນຊວນໝູ່ກອງອ້າຍນ້ອງ ໝູ່ເພື່ອນທີ່ຮັກແພງກັນ ໄດ້ເຂົ້າມາຮ່ວມ ເພື່ອບູລະນະສ້າງສາວັດວາອາຮາມສາສະໜາຊ່ວຍກັນ. ຂ້າພະເຈົ້າກໍໄດ້ຮັບຄວາມຕ້ອນຮັບຈາກອ້າຍນ້ອງໝູ່ເພື່ອນ ຈຶ່ງໄດ້ເຫັນໜ້າຕາຫຼາຍທ່ານໄດ້ມາຮ່ວມໃນງານມື້ນີ້ ເພື່ອເປັນສ່ວນໜຶ່ງຮ່ວມກັນມາບູລະນະສ້າງສັນສ້າງສາວັດວາອາຮາມ ແລ້ວກໍເປັນສ່ວນໜຶ່ງທີ່ໄດ້ມາອຸດໜູນຄ້ຳຊູນຄະນະກຳມະການຂອງເຮົາ ເພື່ອໄດ້ສ້າງສາວັດນີ້ໃຫ້ເປັນວັດທີ່ເພິ່ງທາງໃຈທາງສາສະໜາຂອງພະພຸດທະສາສະໜາຂອງເຮົາ. ດັ່ງນັ້ນ ຂ້າພະເຈົ້າຈຶ່ງຂໍກ່າວຄຳວ່າຂອບໃຈ ແລະ ຢ່າງສຸດຊຶ້ງນຳບັນດາທ່ານອີກ. ນະ ບຸນປີໃໝ່ລາວຂອງເຮົາໃນຄັ້ງນີ້ ເປັນປີໃໝ່ທີ່ເຮົາມີຄວາມຮັກ ແລະ ຄວາມສາມັກຄີ. ຂ້າພະເຈົ້າເຫັນໜ້າພີ່ໜ້ານ້ອງຫຼາຍໆທ່ານໄດ້ມາຮ່ວມກັນມື້ນີ້ ກໍສະແດງວ່າເຮົາບໍ່ໄດ້ຖິ້ມຮີດຄອງເກົ່າ ຮີດຄອງບູຮານຂອງເຮົາທີ່ມາເຖິງໝູ່ເຮົາຈະພັດພາກຈາກເມືອງມາແຕ່ 1975 ຈົນເຖິງປັດຈຸບັນນີ້, ແຕ່ພວກເຮົາກໍບໍ່ເຄີຍລືມປະເພນີຮີດຄອງ ເພາະວ່າເປັນເງົາຕິດຕົວສະເໝີ ຕິດຕາມພວກເຮົາມາ ກໍແມ່ນຮີດຄອງປະເພນີ ຊຶ່ງມີຊາດ ສາສະໜາ ແລະ ປະຊາຊາດທີ່ອົບພະຍົບເຂົ້າໄປມາ. ຂ້າພະເຈົ້າບໍ່ມີວັນຫຼົງລືມ ແລະ ກໍພີ່ນ້ອງກໍບໍ່ຫຼົງລືມ ຄຳວ່າຊາດ ສາສະໜາ ຄວບຄູ່ກັນມາສະເໝີເນາະ. ປະຊາຊາດລາວເຮົາທຸກໆທ່ານທີ່ອົບພະຍົບມານີ້ກໍຮັກແພງກັນ ໄດ້ເລີ່ມຕົ້ນດ້ວຍຄວາມຮັກ. ສຳລັບປີໃໝ່ລາວປີນີ້ ຂ້າພະເຈົ້າຂໍອາລາທະນາພະຄຸນສີພະໄຕໃນພື້ນໂລກນະລົກນີ້ ຈົ່ງໄດ້ບັນດົນບັນດານ ອວຍໄຊໃຫ້ພອນອັນປະເສີດ ພ້ອມທັງອາລາທະນາສິ່ງສັກສິດໃນສາກົນນະໂລກນີ້ ໄດ້ບັນດົນບັນດານໃຫ້ຍາດຕິພີ່ນ້ອງເຮົາທຸກໆທ່ານ ທີ່ໄດ້ຮ່ວມງານ ແລະ ບໍ່ໄດ້ມາຮ່ວມງານກໍຕາມ ຂໍໃຫ້ມີສຸຂະພາບແຂງແຮງ, ມີອາຍຸຍືນນານ, ມີຄວາມເບີກບານມ່ວນຊື່ນ, ມີຄວາມຮັກແພງ, ມີຄວາມສາມັກຄີ, ມີຄວາມໃຫ້ອະໄພຊຶ່ງກັນແລະກັນ. ປີໃໝ່ປີນີ້ກໍຂໍໃຫ້ມີແຕ່ຄວາມສຸກ. ປີເກົ່າຜ່ານໄປ, ສິ່ງໃດທີ່ບໍ່ຈົບບໍ່ງາມ ກໍຂໍວິງວອນໃຫ້ປີເກົ່າໆນັ້ນ ຈົ່ງນຳເອົາສິ່ງທີ່ບໍ່ຈົບບໍ່ງາມນັ້ນໄປຊະ. ແລະ ຂໍໃຫ້ເຮົາຮັບແຕ່ສິ່ງດີໆ ໃນວັນປີໃໝ່ລາວປີນີ້. ຂໍຄວາມສຸກສົດຊື່ນ ສົມຫວັງ ສົມຄວາມປາດຖະໜາຕໍ່ທຸກໆທ່ານ. ສຳລັບງານມື້ນີ້ພິເສດທີ່ສຸດ, ຖ້າບໍ່ມີຄະນະກຳມະການວັດ ແລ້ວກໍເພື່ອນສະມາຊິກວັດ ແລ້ວກໍພີ່ນ້ອງເຮົາທີ່ຖືກເຊື້ອເຊີນມາໄດ້ອຸດໜູນ ອຸ້ມຊູ ແລະ ຊ່ວຍເຫຼືອກັນ, ຄິດວ່າງານນີ້ຈະບໍ່ໄດ້ໄປໄດ້ຢ່າງຄ່ອງແຄ້ວ ແລະ ງ່າຍດາຍ. ຂ້າພະເຈົ້າ ໃນນາມຄະນະກຳມະການຈັດງານຄັ້ງນີ້ ເຊິ່ງມີຮອງປະທານ, ມີຄະນະທີ່ປຶກສາ, ຄະນະທີ່ປຶກສາ ຂ້າພະເຈົ້າກໍໄດ້ຂໍຮ້ອງທັງສອງຕົວເມືອງ ຈາກ Nashville ແລະ Murfreesboro ເພາະວ່າສອງເມືອງນີ້ກໍເປັນສອງເມືອງທີ່ຄືອ້າຍກັບນ້ອງ ຈະບໍ່ມີວັນທີ່ປະຖິ້ມກັນ. ມີຫຍັງເພິ່ນວ່າໃຫ້ເບິ່ງແຍງກັນ. ຂ້າພະເຈົ້າຄິດສະເໝີວ່າ Murfreesboro ແລະ Nashville ນີ້ບໍ່ແມ່ນບ່ອນອື່ນ, ເປັນບ້ານພີ່ເມືອງນ້ອງ, ເປັນບ້ານໝູ່ເພື່ອນ, ເປັນບ້ານທີ່ຮັກແພງກັນທີ່ສຸດ. ຂ້າພະເຈົ້າຈຶ່ງໄດ້ຂໍຮ້ອງໄປ, ໝູ່ກອງອ້າຍເອື້ອຍກໍຮັບເອົາເບິດ. ຈຶ່ງຖືວ່າບຸນປີໃໝ່ປີນີ້ມີບຸນວາສະໜາອັນສູງສົ່ງຕໍ່ວັດທີ່ເກີດໃໝ່ໃຫຍ່ລຸນນີ້. ເປັນຈັ່ງໃດກັບວັດເຮົາທຸກວັດ, ບໍ່ວ່າວັດໃຕ້ ວັດເໜືອ ວັດກາງ, ກໍຂໍໃຫ້ເບິ່ງໃຫ້ແຍງກັນ. ມີຫຍັງເອີ້ນຫາກັນ ສາມັກຄີກັນ. ຄວາມສາມັກຄີກໍເປັນກໍ່ເກີດແຫ່ງຄວາມຮັກ ແລະ ຄວາມຮັກ ຄວາມຮັກແພງທຸກສິ່ງທຸກຢ່າງນີ້ ຖືວ່າໝູ່ເຮົາຊົນຊາດລາວຈະບໍ່ຖິ້ມກັນເນາະ ເນາະ. ສຸດທ້າຍນີ້ກໍຂອບໃຈແມ່ຄົວເຮົາອີກເນາະ ຂອບໃຈທຸກໆທ່ານທີ່ເປັນແມ່ຄົວຫົວແຮງຂອງວັດນີ້ ແລະ ຂອບໃຈທຸກໆທ່ານທີ່ໃຫ້ການບໍລິຈາກແກ່ວັດນີ້ ແລະ ຂອບໃຈຕໍ່ບັນດາພີ່ນ້ອງທຸກໆທ່ານທີ່ມາຮ່ວມໃນງານມື້ນີ້. ຂໍໃຫ້ມີຄວາມສຸກສົດຊື່ນສົມຫວັງ ປາດຖະໜາສິ່ງໃດຫາກຊອບທຳ ຂໍຈົ່ງເປັນຂອງທຸກໆທ່ານ. ຂໍຂອບໃຈ. ຂໍເຊີນໂຄສົກເລີຍນະ.